ພິທີມອບຮັບເບ້ຍອຸດໜູນປະກັນສຸຂະພາບໃນລະບົບປະກັນສັງຄົມຈາກທາງກະຊວງສາທາລະນະສຸກ ໃຫ້ກັບຄືນໄປທີ່ກະຊວງແຮງງານ ແລະ ສະຫວັດດີການສັງຄົມເປັນຜູ້ຈັດຕັ້ງປະຕິບັດ ນັບຕັ້ງແຕ່ເດືອນມັງກອນຂອງປີ 2026 ນີ້ເປັນຕົ້ນໄປ. ພິທີມອບຮັບວຽກງານອຸດໜູນປະກັນສຸຂະພາບໃນລະບົບປະກັນສັງຄົມໃນຄັ້ງນີ້ ໃຫ້ກຽດເຊັນບົດບັນທຶກໂດຍແມ່ນທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ເຂົ້າຮ່ວມເປັນພະຍານ. ມີຜູ້ຕາງໜ້າຈາກທາງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ກະຊວງສາທາລະນະສຸກ ພ້ອມດ້ວຍບັນດາທ່ານຫົວໜ້າຫ້ອງການກະຊວງ, ຫົວໜ້າກົມ, ອຳນວຍການໂຮງໝໍ, ຕາງໜ້າຈາກທາງຂະແໜງການທີ່ກ່ຽວຂ້ອງ. ກອງທຶນປະກັນສັງຄົມແມ່ນໄດ້ມາຈາກເງິນສົມທົບຂອງລັດຖະບານ, ຜູ້ໃຊ້ແຮງງານ, ທະຫານ, ຕຳຫຼວດ, ພະນັກງານ, ລັດຖະກອນ, ພວກແຮງງານ ແລະ ຜູ້ປະກອບອາຊີບອິດສະຫຼະ. ການຄຸ້ມຄອງກອງທຶນປະກັນສັງຄົມແຫ່ງຊາດ, ໂດຍສະເພາະບໍລິຫານອົງການປະກັນສັງຄົມແຫ່ງຊາດ, ມີຕາງໜ້າຈາກທາງອົງການຈັດຕັ້ງສາມຝ່າຍ ກໍຄື ຜູ້ໃຊ້ແຮງງານ, ພວກແຮງງານ ແລະ ລັດຖະບານ. ກອງທຶນປະກັນສັງຄົມມີລະບົບສາລະບານບັນຊີສະເພາະ ໂດຍການຮັບຮອງຈາກທາງກະຊວງການເງິນ, ໂດຍແບ່ງອອກເປັນຫ້າກອງທຶນຍ່ອຍ ກໍຄື ກອງທຶນປະກັນສຸຂະພາບ, ກອງທຶນອຸດໜູນອຸບັດຕິເຫດແຮງງານ ແລະ ພະຍາດອາຊີບ, ກອງທຶນອຸດໜູນໄລຍະສັ້ນ, ກອງທຶນອຸດໜູນວ່າງງານ ແລະ ກອງທຶນອຸດໜູນໄລຍະຍາວ, ໃຫ້ການຄຸ້ມຄອງເກົ້າອຸດໜູນ ແລະ ອຸດໜູນປະກັນສຸຂະພາບແມ່ນໜຶ່ງໃນເກົ້າຂອງການອຸດໜູນນັ້ນ. ນັບຕັ້ງແຕ່ປີ 2001 ເຖິງປີ 2019 ອົງການປະກັນສັງຄົມແຫ່ງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ ມີໜ້າທີ່ເຮັດສັນຍາໂດຍກົງກັບບັນດາໂຮງໝໍ ເພື່ອກຳນົດວິທີການປະຕິບັດຮ່ວມກັນ ເປັນຕົ້ນ ຜົນປະໂຫຍດທາງການແພດ ແລະ ເງື່ອນໄຂການເກີດສິດຂອງສະມາຊິກປະກັນສັງຄົມ ແລະ ຄອບຄົວ. ມາຮອດປັດຈຸບັນມີຜູ້ທີ່ປະກັນຕົນທີ່ຈ່າຍເງິນສົມທົບທັງໝົດແມ່ນ 398,000 ກວ່າຄົນ, ຍິງ 192,000 ກວ່າຄົນ, ໃນນີ້ພາກລັດ 162,000 ກວ່າຄົນ, ຍິງ 78,000 ກວ່າຄົນ, ພາກວິສາຫະກິດ 190,000 ກວ່າຄົນ ແລະ ຜູ້ສະໝັກໃຈ 44,000 ກວ່າຄົນ. ມີຫົວໜ່ວຍວິສາຫະກິດທີ່ຈ່າຍເງິນສົມທົບທັງໝົດ 6,517 ຫົວໜ່ວຍ, ອຸດໜູນໄລຍະຍາວທັງໝົດ 49,000 ກວ່າຄົນ, ໃນນີ້ພາກລັດ 41,000 ກວ່າຄົນ, ມີພະນັກງານບຳນານພາກລັດ 35,000 ກວ່າຄົນ, ພາກວິສາຫະກິດ 8,000 ກວ່າຄົນ, ມີບຳນານພາກວິສາຫະກິດ 6,600 ກວ່າຄົນ. ຄຽງຄູ່ກັນນີ້ ກໍໄດ້ມີການຈັດຕັ້ງປະຕິບັດນະໂຍບາຍປະເພດອຸດໜູນຈຳນວນເກົ້າອຸດໜູນ ເຊັ່ນ ອຸດໜູນປະກັນສຸຂະພາບ, ອຸດໜູນອຸບັດຕິເຫດແຮງງານ ຫຼື ພະຍາດອາຊີບ, ອຸດໜູນເກີດລູກ, ອຸດໜູນປ່ວຍການ, ອຸດໜູນເສຍກຳລັງແຮງງານ, ອຸດໜູນບຳນານ, ອຸດໜູນເສຍຊີວິດ, ອຸດໜູນສະມາຊິກຄອບຄົວ ແລະ ອຸດໜູນວ່າງງານ. ຄວາມສຳຄັນຂອງການມອບຮັບວຽກງານອຸດໜູນປະກັນສຸຂະພາບໃນລະບົບປະກັນສັງຄົມ ເປັນຕົ້ນກໍແມ່ນທິດທາງແຜນການໃນຕໍ່ໜ້າ, ຄວາມຮັບຜິດຊອບຂອງອົງການປະກັນສັງຄົມແຫ່ງຊາດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ຄວາມຮັບຜິດຊອບຂອງຫ້ອງການປະກັນສຸຂະພາບແຫ່ງຊາດ, ກະຊວງສາທາລະນະສຸກ, ຕະຫຼອດຮອດຄວາມຮັບຜິດຊອບຮ່ວມກັນຂອງທັງສອງຂະແໜງການໃນຕໍ່ໜ້າຕື່ມອີກ.